ວັນທີ 2 ທັນວາ 2025 ສປປ ລາວ ໄດ້ກ້າວເຂົ້າສູ່ຂີດໝາຍສຳຄັນທາງປະຫວັດສາດທີ່ໝູນວຽນມາຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ແຕ່ທ່າມກາງບັນຍາກາດແຫ່ງການສະເຫຼີມສະຫຼອງໃນວັນສຳຄັນຂອງຊາດລາວ, ການມາຮ່ວມສະເຫຼີມສະຫຼອງຂອງສະຫາຍ ໂຕ ເລິມ ເລຂາທິການໃຫຍ່ພັກຄອມມິວນິດຫວຽດນາມ ພັດມີເອກະສານຖະແຫຼງການສຳຄັນມາຜູກມັດ ສປປ ລາວ ພ້ອມ. ເອກະສານທີ່ວ່ານັ້ນຄື ຖະແຫຼງການຮ່ວມລາວ-ຫວຽດນາມ. ຫຼາຍຄົນອາດມອງວ່ານີ້ເປັນພຽງເອກະສານທາງການທູດທົ່ວໄປ, ແຕ່ຖ້າຫາກອ່ານວິເຄາະພິຈາລະນາລະອຽດໃຫ້ເລິກລົງໄປ, ຖະແຫຼງການຮ່ວມທັງ 10 ຂໍ້ທີ່ມີຄວາມຍາວລວມແປດໜ້າ ຈະພົບວ່າ ຖະແຫຼງການຮ່ວມທີ່ເປັນເອກະສານທາງການທູດດັ່ງກ່າວ ຄືແຜນຍຸດທະສາດໃນຍຸກໃໝ່ທີ່ຫວຽດນາມຈະໃຊ້ຜູກມັດ ແລະ ແຊກຊຶມອິດທິພົນຂອງຕົນເຂົ້າສູ່ໂຄງສ້າງອຳນາດຂອງລາວທີ່ເລິກເຊິ່ງທີ່ສຸດໃນຮອບ 50 ປີ. ໂດຍແຜນຍຸດທະສາດຍຸກໃໝ່ທີ່ຫວຽດນາມກຽມໃຊ້ຜູກມັດ ສປປ ລາວ ຜ່ານເອກະສານຖະແຫຼງການຮ່ວມຈະເປັນແນວໃດນັ້ນ, ຄລິບນີ້ ໄທມ໌ລາຍຈະພາໄປຖອດລະຫັດວ່າແຜນຍຸດທະສາດຍຸກໃໝ່ຂອງຫວຽດນາມຈະປ່ຽນແປງໂສມໜ້າການເມືອງ, ເສດຖະກິດ, ສັງຄົມ ແລະ ຄວາມໝັ້ນຄົງຂອງລາວໃນຍຸກໃໝ່ໄປໃນທິດທາງໃດ. ຈາກຖະແຫຼງການຮ່ວມຂອງສອງປະເທດ, ຈຸດປ່ຽນແປງສຳຄັນທີ່ສຸດຂອງ ສປປ ລາວ ພາຍໃຕ້ອິດທິພົນຂອງຫວຽດນາມໃນຍຸກໃໝ່ ແມ່ນຈະປາກົດໃຫ້ເຫັນໃນຖະແຫຼງການຮ່ວມຂໍ້ທີ 3. ໂດຍປົກກະຕິເມື່ອກ່າວເຖິງຄວາມສຳພັນລາວ-ຫວຽດນາມ, ສັງຄົມລາວ ແລະ ຫຼາຍຄົນກໍມັກຈະຄຸ້ນເຄີຍກັບຄຳຂວັນທີ່ວ່າ ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ. ແຕ່ໃນເອກະສານຖະແຫຼງການຮ່ວມໃນຄັ້ງນີ້ ແມ່ນມີການເພີ່ມຫຸ້ນສ່ວນຍຸດທະສາດເຂົ້າໃນທ້າຍຄຳຂວັນ ເພື່ອຍົກລະດັບຄວາມສຳພັນຂອງສອງຊາດໃຫ້ກ້າວເຂົ້າສູ່ຍຸກແຫ່ງການປ່ຽນແປງໃໝ່. ຄຳຖາມຄື ຫຸ້ນສ່ວນຍຸດທະສາດທີ່ຖືກເພີ່ມມາແມ່ນມີຄວາມໝາຍວ່າແນວໃດ? ໂດຍໃນທາງການທູດ, ຄຳວ່າຫຸ້ນສ່ວນຍຸດທະສາດແມ່ນມີຄວາມໝາຍຄື ສອງຊາດທີ່ມີສະຖານະເປັນຫຸ້ນສ່ວນກັນ ຈະມີຊະຕາກຳຮ່ວມກັນທີ່ຍາກຈະແຍກອອກ. ຈາກສະຖານະນີ້, ຫວຽດນາມຈຶ່ງບໍ່ໄດ້ມີສະຖານະເປັນພຽງອ້າຍນ້ອງຂອງລາວອີກຕໍ່ໄປ, ຫາກແຕ່ຫວຽດນາມຈະເປັນຜູ້ຮ່ວມກຳນົດຊະຕາກຳທີ່ສາມາດກຳນົດທິດທາງການພັດທະນາຂອງ ສປປ ລາວ ໃຫ້ກ້າວຍ່າງຕາມທິດຊີ້ນຳໃນຕໍ່ໜ້າ. ໃນຖະແຫຼງການຮ່ວມລະບຸຊັດເຈນວ່າ ການຍົກລະດັບຂຶ້ນເປັນຫຸ້ນສ່ວນຍຸດທະສາດ, ສອງຊາດແມ່ນຈະຕ້ອງເຊື່ອມໂຍງວິໄສທັດ, ນະໂຍບາຍ, ຍຸດທະສາດການພັດທະນາໃນຂົງເຂດຕ່າງໆ, ບໍ່ວ່າຈະເປັນພື້ນຖານໂຄງລ່າງ, ການສຶກສາ, ຊັບພະຍາກອນມະນຸດ ແລະ ອື່ນໆ ເພື່ອການພັດທະນາທີ່ຍືນຍົງຂອງສອງຊາດ. ເຊິ່ງນີ້ໝາຍຄວາມວ່າ ນັບແຕ່ນີ້ເປັນຕົ້ນໄປ, ແຜນພັດທະນາເສດຖະກິດສັງຄົມຂອງ ສປປ ລາວ ແມ່ນຈະຕ້ອງມີການປຶກສາຫາລື ແລະ ຕ້ອງສອດຄ່ອງກັບແຜນຍຸດທະສາດຂອງຫວຽດນາມ. ດັ່ງເຫັນໄດ້ຈາກໃນກາງປີທີ່ຜ່ານມາ, ສປປ ລາວ ໄດ້ປ່ຽນແປງລະບົບບໍລິຫານຂອງປະເທດຄັ້ງໃຫຍ່ໃນຫຼາຍຮອບທົດສະວັດ, ດ້ວຍການປັບຍຸບກະຊວງຕ່າງໆ ເພື່ອໃຫ້ສອດຄ່ອງກັບຫວຽດນາມ. ໂດຍສະເພາະເປົ້າໝາຍການພັດທະນາທີ່ຖືກລະບຸໃນຂໍ້ທີ 4 ຂອງຖະແຫຼງການຊັດເຈນວ່າ ຮອດປີ 2045 ຫວຽດນາມຈະກ້າວຂຶ້ນເປັນປະເທດພັດທະນາທີ່ມີລາຍໄດ້ສູງ ແລະ ສປປ ລາວ ຈະກ້າວຂຶ້ນເປັນປະເທດກຳລັງພັດທະນາທີ່ມີລາຍໄດ້ປານກາງໄປຫາສູງໃນປີ 2055. ນີ້ເປັນຖ້ອຍຖະແຫຼງທີ່ເປັນເສົາຫຼັກທີ່ຄ້ຳປະກັນວ່າ ລາວຈະບໍ່ຍ່າງອອກນອກເສັ້ນທາງຍຸດທະສາດທີ່ຫວຽດນາມວາງໄວ້. ຄວາມໝັ້ນຄົງຂອງສອງຊາດທີ່ແຍກບໍ່ອອກ. ຖ້າການເມືອງປຽບເໝືອນສະໝອງ, ການທະຫານກໍຍ່ອມປຽບເໝືອນກະດູກສັນຫຼັງ. ໃນຂໍ້ທີ 5 ຂອງຖະແຫຼງການຮ່ວມ ໄດ້ເປີດເຜີຍມຸມມອງດ້ານຄວາມໝັ້ນຄົງຂອງສອງປະເທດໃຫ້ເຫັນຢ່າງຊັດເຈນວ່າ ການເມືອງການທະຫານຂອງສອງຊາດບໍ່ອາດແຍກອອກຈາກກັນໄດ້. ດັ່ງຕົວຢ່າງຖ້ອຍຖະແຫຼງທີ່ລະບຸເອົາໄວ້ຊັດເຈນໃນຕອນໜຶ່ງວ່າ ຄວາມສະຫງົບຂອງປະເທດໜຶ່ງຄືກັນກັບຄວາມສະຫງົບຂອງປະເທດຕົນ, ເຊິ່ງນີ້ເປັນຖ້ອຍຖະແຫຼງທີ່ປະກາດໃຫ້ສັງຄົມໂລກໄດ້ຮູ້ວ່າ ວຽກງານການປ້ອງກັນຊາດ, ປ້ອງກັນຄວາມໝັ້ນຄົງຂອງລາວ ຖືເປັນວຽກງານສຳຄັນຂອງຫວຽດນາມທີ່ບໍ່ອາດຈະແຍກອອກ. ແລະ ສິ່ງທີ່ໜ້າຈັບຕາຄື ການເຂົ້າມາຂອງຫວຽດນາມໃນຄັ້ງນີ້ແມ່ນລົງເລິກເຖິງລະດັບກອງຫຼອນ, ການແບ່ງປັນຂໍ້ມູນຂ່າວສານ ແລະ ການເຊື່ອມໂຍງວຽກງານການປ້ອງກັນຊາດເຂົ້າກັບວຽກງານການພັດທະນາເສດຖະກິດ. ເຊິ່ງນີ້ສະທ້ອນໃຫ້ເຫັນວ່າ ວຽກງານຄວາມໝັ້ນຄົງຂອງລາວກຳລັງຖືກອອກແບບໃຫ້ເປັນບັບເຟີໂຊນ ຫຼື ເຂດປ້ອງກັນທາງຍຸດທະສາດທີ່ເຂັ້ມແຂງຂອງຫວຽດນາມ. ນອກຈາກນີ້, ຫວຽດນາມຍັງໄດ້ຍົກລະດັບຄວາມໝັ້ນຄົງທາງໄຊເບີ ເພື່ອຄວບຄຸມຂໍ້ມູນຂ່າວສານ, ໂດຍສະເພາະການໂຈມຕີອຸດົມການ, ການສ້າງຄວາມບໍ່ສະຫງົບເພື່ອຫວັງໂຄ່ນລົ້ມ, ແບ່ງແຍກສາຍພົວພັນຂອງສອງຊາດທີ່ສອງພັກສອງລັດໃຫ້ຄວາມສຳຄັນທີ່ສຸດ. ຈາກມິຕິຄວາມໝັ້ນຄົງທາງດ້ານການເມືອງ, ເມື່ອຫັນມາເບິ່ງມິຕິທາງດ້ານເສດຖະກິດ, ເພື່ອໃຫ້ບັນລຸເປົ້າໝາຍການພັດທະນາ, ຫວຽດນາມຮູ້ດີວ່າ ຖ້າຢາກມີອິດທິພົນ, ສາມາດຄວບຄຸມເສດຖະກິດລາວໄດ້, ການຄວບຄຸມເສັ້ນທາງອອກສູ່ທະເລຂອງລາວໄດ້ ແມ່ນເປັນສິ່ງຈຳເປັນ. ໃນຖະແຫຼງການຂໍ້ທີ 6 ລະບຸຊັດເຈນວ່າ ທ່າເຮືອຫວຸງອ່າງຂອງຫວຽດນາມ ຄືເສັ້ນທາງຍຸດທະສາດທີ່ສາມາດເຮັດໃຫ້ເສດຖະກິດລາວກ້າວອອກໄປສູ່ທະເລ. ໃນມຸມວິເຄາະ, ນີ້ບໍ່ແມ່ນພຽງເສັ້ນທາງການຂົນສົ່ງສິນຄ້າລະຫວ່າງປະເທດທົ່ວໄປ, ຫາກແຕ່ເປັນການຈັດສົມດຸນເສັ້ນທາງເສດຖະກິດຂອງລາວ ທີ່ກຳລັງຖືກຜູກຂາດການຂັບເຄື່ອນເສດຖະກິດໂດຍຈີນ, ເພາະການທີ່ຫວຽດນາມຍອມໃຫ້ ສປປ ລາວ ມີເສັ້ນທາງອອກສູ່ທະເລ, ການຂົນສົ່ງສິນຄ້າຜ່ານເສັ້ນທາງລົດໄຟຂອງຈີນ ທີ່ກຳລັງຜູກຂາດການຂັບເຄື່ອນເສດຖະກິດລາວ ກໍຈະຫຼຸດຜ່ອນລົງ ແລະ ການຂົນສົ່ງ, ການນຳເຂົ້າສົ່ງອອກສິນຄ້າລາວ ກໍຈະຫັນມາເພິ່ງພາຫວຽດນາມ, ເຊິ່ງນີ້ຈະເຮັດໃຫ້ຫວຽດນາມສາມາດກຳນົດເກມການຄ້າລະຫວ່າງປະເທດຂອງລາວເອົາໄວ້ໃນມື. ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການເສັ້ນທາງລົດໄຟວຽງຈັນໄປທ່າເຮືອຫວຸງອ່າງຂອງຫວຽດນາມ ເຫຼົ່ານີ້ບໍ່ແມ່ນແຄ່ໂຄງການພັດທະນາພື້ນຖານໂຄງລ່າງທົ່ວໄປ, ຫາກແຕ່ເປັນໂຄງການຍຸດທະສາດຂອງຫວຽດນາມທີ່ຖືກວາງເອົາໄວ້ຢ່າງແນບນຽນ ເພື່ອເຂົ້າເຖິງແຫຼ່ງວັດຖຸດິບທີ່ເປັນຊັບພະຍາກອນສຳຄັນຂອງ ສປປ ລາວ. ເພາະຫວຽດນາມມີການລົງທຶນໃນຫຼາຍໂຄງການ, ໂດຍສະເພາະໃນຂະແໜງການພະລັງງານບໍ່ແຮ່ ທີ່ເປັນແຫຼ່ງວັດຖຸດິບສຳຄັນໃນການພັດທະນາເສດຖະກິດຫວຽດນາມໃຫ້ເຕີບໂຕ. ສິ່ງເຫຼົ່ານີ້ສະທ້ອນໃຫ້ເຫັນວ່າ ຫວຽດນາມກຳລັງສ້າງຄວາມໝັ້ນຄົງທາງເສດຖະກິດໃຫ້ກັບປະເທດໂຕເອງແບບຍືນຍົງ, ດ້ວຍການໝູນໃຊ້ຊັບພະຍາກອນສຳຄັນຂອງລາວ ແລະ ຫວຽດນາມກໍຍັງສາມາດເຮັດໃຫ້ ສປປ ລາວ ຕ້ອງຫັນມາເພິ່ງພາເສັ້ນທາງອອກສູ່ທະເລຂອງຫວຽດນາມໃນເວລາດຽວກັນ. ຢ່າງໃດກໍຕາມ, ສິ່ງທີ່ໜ້າຢ້ານກົວ ແລະ ມີຜົນໄລຍະຍາວຕໍ່ຊະຕາກຳຂອງລາວ ບໍ່ແມ່ນພຽງເລື່ອງການເຂົ້າມາຄວບຄຸມເສັ້ນທາງເສດຖະກິດ, ຫາກແຕ່ຢູ່ໃນຖ້ອຍຖະແຫຼງການຮ່ວມຂໍ້ທີ 7 ທີ່ກ່ຽວພັນກັບການວາງຮາກຖານຊັບພະຍາກອນມະນຸດຂອງລາວ ທີ່ສັງຄົມລາວຈະໄດ້ເຫັນໃນອີກບໍ່ດົນ. ໂດຍຖະແຫຼງການຮ່ວມໄດ້ລະບຸຊັດເຈນວ່າ ຫວຽດນາມຈະໃຫ້ຄວາມສຳຄັນພິເສດ ຫຼື ໃຫ້ບຸລິມະສິດພິເສດໃນການບຳລຸງສ້າງພະນັກງານການນຳຂອງລາວ ນັບແຕ່ຂັ້ນກະຊວງລົງໄປຮອດຂັ້ນທ້ອງຖິ່ນ. ເຊິ່ງນີ້ໝາຍຄວາມວ່າລະດັບມັນສະໝອງ, ວິທີຄິດ ແລະ ແນວທາງການບໍລິຫານຂອງພະນັກງານການນຳລາວທຸກລະດັບ ໃນອະນາຄົດຈະຖືກຫຼໍ່ຫຼອມປູກຝັງແນວຄິດຈາກໂຮງຮຽນການເມືອງຂອງຫວຽດນາມເຂັ້ມງວດຂຶ້ນ. ນອກຈາກການປູກຝັງແນວຄິດແບບຫວຽດນາມໃຫ້ກັບບັນດາພະນັກງານການນຳຂອງ ສປປ ລາວ, ຫວຽດນາມຍັງມີແຜນຈະນຳເອົາພາສາຫວຽດນາມເຂົ້າມາສອນໃນໂຮງຮຽນລະດັບຊັ້ນມັດທະຍົມຂອງລາວ ເພື່ອປູກຝັງແນວຄິດຄ່ານິຍົມຂອງຫວຽດນາມໃຫ້ກັບຄົນລຸ້ນໃໝ່ລາວ, ເພື່ອຮັບປະກັນວ່າອິດທິພົນຂອງຫວຽດນາມທີ່ຖືກສົ່ງຜ່ານຄວາມສຳພັນພິເສດມາ 50 ປີ ຈະບໍ່ຈືດຈາງຫາຍໄປ. ຈາກຖະແຫຼງການຮ່ວມລາວ-ຫວຽດນາມໃນວັນຊາດຂອງລາວ, ໂດຍລວມແລ້ວເຫັນໄດ້ຊັດເຈນວ່າ ການມາຂອງສະຫາຍໂຕເລິມໃນຊ່ວງເວລາສຳຄັນທີ່ເປັນວັນຊາດຂອງລາວ, ການມາໃນຄັ້ງນີ້ບໍ່ແມ່ນພຽງການມາຢ້ຽມຢາມຕາມມາລະຍາດຂອງອ້າຍນ້ອງ, ຫາກແຕ່ເປັນການມາຕອກຢ້ຳອິດທິພົນຂອງຫວຽດນາມໃຫ້ເລິກລົງໄປໃນໂຄງສ້າງຂອງລາວ, ນັບແຕ່ແນວຄິດຂອງຜູ້ນຳ, ຄວາມໝັ້ນຄົງ, ການປ້ອງກັນຊາດ, ການພັດທະນາເສັ້ນທາງເສດຖະກິດ, ຈົນເຖິງຫຼັກສູດການສຶກສາຂອງລູກຫຼານຄົນລຸ້ນໃໝ່. ເຊິ່ງຖະແຫຼງການຮ່ວມນີ້ຈຶ່ງເປັນເຄື່ອງຢືນຢັນວ່າ ບໍ່ວ່າໂລກຈະໝູນປ່ຽນໄປແນວໃດ, ຫວຽດນາມກໍຈະຍັງມີອິດທິພົນ, ມີບົດບາດໃນການກຳນົດຍຸດທະສາດການພັດທະນາຂອງລາວຕໍ່ໄປ.